ໄປແລ້ວ ໄປແລ້ວ ຈັງຫວະນີ້ ຄືນໄປຫາເອກະພົນ ເອກະພົນ ເອກະພົນງອກແງກສອງສາມບາດ ບໍ່ໄດ້ ໄປແລ້ວ ເອົາ ເອົາ ເມັດຊີ ເມັດຊີ ເມັດຊີເມືອງລາວ ໄປແລ້ວ ເມັດຊີ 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 ເມັດຊີເມືອງລາວ ມາຈານນູ ຈານນູເປີດເຂົ້າໄປ ມາແລ້ວ ມາແລ້ວ ເອົາ ຄືນມາ ຈານນູ ເປີດເຂົ້າໄປ ຈານຕາບໍລິສັດໄຟຟ້າລາວ ຈານແສງວັນ ມາແລ້ວ ແສງວັນຍັງໄດ້ບານຢູ່ ເອົາບານລົງໄດ້ ໄປຄືນລະ ລະວັງອີກ ໄປແລ້ວ ເອີຍ ຈານແບະ ເອກະພົນ ເອກະພົນຍິງຮຽບຮ້ອຍ ໂອ້ຍ ຂ້າງສະໜາມກຳລັງມີການປ່ຽນໂຕກັນຢູ່ເນາະ. ໄປກ່ອນ ໄປກ່ອນ ຈັງຫວະນີ້ກຳມະການບໍ່ວ່າຈັ່ງໃດ ມາແລ້ວ ເອົາໄປຈານສົມຊາຍມາຫາແສງວັນ ແສງວັນຫຼອກລໍ້ເຂົ້າໄປ ມາຈານໜູດຳເຮັດ ຈານແບັງ ຈານແບັງເປີດຂຶ້ນມາຈານເຮງ ຈານເຮງວ່າຈັ່ງໃດ ຈານເຮງໄປຫາເອກະພົນ ເອກະພົນ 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 ມາອີກຈັງຫວະນີ້ ຈານໜູດຳ ໜູດຳເປີດຂຶ້ນມາ ສົມຊາຍ ສົມຊາຍ ສົມຊາຍຍິງ ໂອ້ ໝາຍເລກ 13 ສົມຊາຍ ຈານຕອງ ໂອ້ ບໍ່ທຳມະດາ. ຈັງຫວະນີ້ຈານສົມຊາຍ ຄືນຫຼັງມາໃຫ້ຈານແສງວັນ ແສງວັນໄປແລ້ວ ໄປແລ້ວ ລອດເຂົ້າໄປ ຈານ ໂອ້ ເປັນປະຕູອີກແລ້ວ ເສື້ອເຫຼືອງ. ຈານແບັງ ຈານແບັງ ຈານແບັງເປີດເຂົ້າໄປ ເປີດເຂົ້າໄປແລ້ວ ຈານສີໄວໄປ ຈານແບັງ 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 ກຳມະການວ່າຈັ່ງໃດ ບໍ່ວ່າຈັ່ງໃດ ກຳມະການປ່ອຍໃຫ້ຫຼິ້ນ ເອກະພົນ ເອກະພົນມາແລ້ວ ເອກະພົນເປີດຍາວເຂົ້າໄປ ລຽບຮ້ອຍ ອອກຂ້າງສະໜາມ ໂອ້. ຈານສີໄວ ໂອ້ຍ ຈັບບານບໍ່ໄດ້ ໂອໄດ ໂອໄດ ໄຊຍະສານ ໂອໄດ ໄຊຍະສານ ຍັງຄືນຫຼັງໃຫ້ຈານສາຍຝົນ ສາຍຝົນ ໄປແລ້ວ ເມັດຊີ ມາແລ້ວ ຈານໜູ ຈານໜູຫຼອກລໍ້ ຫຼອກລໍ້ມາ ຈານແສງວັນເປີດເຂົ້າໄປ ກາຍໄປຮອດເອກະພົນ ເປີດຂຶ້ນມາ ຈານສີໄວ ສີໄວ ສີໄວ ສີບໍ່ໄວກໍບໍ່ແລ່ນບໍ່ໄວ ເອົາ ສີໄວ ເປີດໄປແລ້ວ ຂຶ້ນມາຫາເມັດຊີ ອອກຄືນມາຈັງຫວະນີ້ ເອົາ ອາເຊລາວ່າຈັ່ງໃດ ເອົາ ສະໂມສອນອາເຊລາຈັບຕາໄວ້ ລຽບຮ້ອຍ. ໂອ້ຍ ກ້ອງຈັບໄປຫາຈານເຮງ ປ້າ ບໍ່ທຳມະດາ. ຍັງໄດ້ບານຢູ່ຈັງຫວະນີ້ ປ່ອຍບານອອກ ໄປແລ້ວ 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 ຈານສີໄວ ຈານສີໄວຈັບບານຍັງບໍ່ທັນອອກເທື່ອ ເບິ່ງກ້ອງຄືນ ເອົາຄືນໄປ ຈານສີໄວຄືນເຂົ້າມາ ເອກະພົນ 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 ເປັນການເຄຍບານໃໝ່ລະຫວ່າງເຂີຍໂພນຮັງ ຈັບບານໄດ້ ເຂີຍໂພນຮັງ ຈານໂອໄດ ໂອໄດ ໄຊຍະສານ ຫາສາຍຝົນ ສາຍຝົນຫຼອກລໍ້ ສາຍຝົນຄືນມາຫາແສງວັນ ແສງວັນວ່າຈັ່ງໃດ ຊິຍິງເອງຫຼືບໍ່ ແນມເບິ່ງໝູ່ແລ້ວ ປະດິດປັດເຂົ້າໄປ ຈານສົມຊາຍ ສົມຊາຍ ບໍ່ຜ່ານ ໄປແລ້ວຈັງຫວະນີ້ ຈານແບັງມາ ໄປເອກະພົນ ເອກະພົນ ໂອ້ຍ ບານອອກຂ້າງໄປເບີ 7 ມາອີກຈັງຫວະນີ້ແລ້ວ ຈານເຮງ ຈານເຮງຍິງ ຕັດສິນໃຈຍິງເອງ ເອົາເລີຍ ໂອ້ ກ້ອງຈັບເອງ ຈານເຮງນີ້ ເອົາ ຈານເຮງບໍ່ທຳມະດາເດີ ໂອ້ ສະໂມສອນແອສລານີ້ຈັບຕາໄວ້ ຈານເຮງນີ້ບໍ່ທຳມະດາ. ແສງວັນຂຶ້ນຫຼັງມາ ສົມຊາຍ ສົມຊາຍນີ້ສົ່ງມາຈາກບໍລິສັດ ຊ້າງນ້ອຍ FC ໄປແລ້ວ ຈານເຮງ ຈານເຮງ ບໍລິສັດແອສລາ ເປີດມາເອກະພົນ ເອກະພົນ ປ່ອຍບານອອກໄປດື້ໆເລີຍ ເອກະພົນ ໂອ້ ເອກະພົນ ໂສພາ ປ່ອຍບານອອກໄປ ສີໄວ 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 ສີບໍ່ໄວນີ້ບໍ່ມາແຂ່ງບານ ເພິ່ນວ່າ ສີໄວ ສີໄວ ລຽບຮ້ອຍ ລັອກບານຄືນໄປຫາ ລັອກບານ ໂອ້ຍ ໂອ້ຍ ເອົາເຂົ້າໄປ ໄປແລ້ວ ຈານເຮງ ຈານເຮງ ມາຈາກສະໂມສອນແອສລາ ຈານເຮງ ຈານເຮງ ແອສລາ ແອສລາວ່າຈັ່ງໃດ ຍິງເອງຫຼືບໍ່ ຍິງເອງ ຍິງ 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 ໜູດຳນີ້ ຄ້າຍມາສເຕີເຊເວັນນີ້ຈັບຕາໄວ້ແລ້ວ ຕອນນີ້ວ່າຈັ່ງໃດ ຄືນໄປ ຄືນຫຼັງຈານແບັງ ຈານແບັງສະຫຼັບຂາຫຼອກອີກບາດໜຶ່ງ ມາເມັດຊີ ເມັດຊີ ເມັດຊີໄປຫາເອກະພົນ ເອກະພົນ FC ເປີດເຂົ້າມາ ຈານສີໄວ ໂອ້ຍ ບໍ່ຜ່ານ ຈານໜູໂຕ້ກັບຄືນມາ ຍັງບໍ່ຜ່ານ ຈານສີໄວ ຈານສີໄວ ຈານສີໄວວ່າຈັ່ງໃດ ສີໄວ ສີໄວ ງັກອີກບາດໜຶ່ງ ຊິໄວ້ ຈະໄວ້ຈິງຊ້າຍຫຼືບໍ່? ຊິໄວ້ໄປ ໂອ້ຍ ຍັງບໍ່ຜ່ານ. ຈານແບັງ ຈານແບັງປ່ອຍບານ ເອງພົນຍັງຄືນຫຼັງມາໄດ້ ວ່າຈັ່ງໃດຕອນນີ້ ໄປຈານເຮງ ຈານເຮງ ໂອ້ ຈານເຮງ ໂອ້ຍ ສະໂມສອນເອສລາ ຈັບຕາໄວ້ ຈານເຮງ ຈານເຮງໄປອີກແລ້ວ ລຽບຮ້ອຍ.